ສະບາຍດີ. ສະບາຍດີ. ມື້ນີ້ມາຕັດຊົງຫຍັງມື້ນີ້? ບໍ່ຮູ້ຊື່ຊ່ອງ ແຕ່ວ່າເບາະຕາມທີ່ອັນມັກ. ເອົາທາງຂ້າງປະມານໃດ? ປະມານນີ້ ບໍ່ສູງ. ປະມານກາງໆເນາະ ທາງຂ້າງເນາະ. ທາງເທິງນີ້ ສັບ ແມ່ນ ສັບເອົາຫັ້ນແຫຼະ. ສັບເອົາໜ້ອຍໜຶ່ງ ແຕ່ວ່າເປີຍມາເບື້ອງຊ້າຍແມ່ນບໍ່? ນະ ເປີຍມາໜ້ອຍໜຶ່ງເນາະ ເປີຍແບບຄ່ອຍໆລົງ. ແມ່ນເນາະ ທາງຂ້າງກໍປະມານກາງເນາະ. ນະ ດູແລໃຫ້ໄປ. ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ມື້ນີ້ຊ່າງຄຳຊິມາຕັດລອງຊົງກາງ ທາງເທິງເປີຍຂ້າງ ແບບປ່ອຍລົງ ປ່ອຍແບບທຳມະດາເດີ ບໍ່ເຖິງຂັ້ນປັດເປເນາະ. ດຽວເຂົາຊິວ່າຊົງຂະເໝນເນາະ. ເຊິ່ງຜົມດ້ານຂ້າງນີ້ກໍບໍ່ມີຫຍັງຫຼາຍເນາະ ມີຕ່ຳ ກາງ ສູງ. ລູກຄ້າມັກແບບໃດ ຂໍໃຫ້ລູກຄ້າສັ່ງເນາະ ຊ່າງຄຳຊິຈັດໃຫ້ຕາມຄຳຂໍ. ມາເຂົ້າງານຕັດຜົມເຮົາກັນຕໍ່ເນາະ. ອັນດັບແລກເນາະ ກ່ອນຊິຕັດຜົມໃຫ້ລູກຄ້າ ຊ່າງຄຳກະຊິຖາມຊົງໃຫ້ລະອຽດກ່ອນເນາະ ວ່າລູກຄ້າມັກແບບໃດ ຊ່າງຄຳກະຊິຈັດໃຫ້ຕາມຄຳຂໍໂລດເນາະ. ຊ່າງຄຳບໍ່ເຄີຍຂັດ ຈັດໃຫ້ທຸກຄົນ. ຊ່າງຄຳຂໍຢ່າງດຽວ ມັກແບບໃດຂໍໃຫ້ບອກ. ສິ່ງທີ່ຊ່າງຄຳບໍ່ມັກ ຕັດຊົງຫຍັງກະໄດ້ ຊ່າງຄຳຕັດລອງຊົງຕ່ຳໃຫ້ ຕັດແລ້ວເບິດທຸກຢ່າງ. ສິ່ງທີ່ລູກຄ້າບອກ ດ້ານຂ້າງຕັດຂຶ້ນອີກໄດ້ບໍ່ຊ່າງ? ນີ້ແຫຼະເນາະ ຊ່າງຄຳບໍ່ມັກ ແຕ່ກະບໍ່ເປັນຫຍັງເນາະ ເພາະວ່າຊ່າງຄຳຕາມໃຈລູກຄ້າທຸກຢ່າງ. ຂໍໃຫ້ລູກຄ້າສັ່ງມາ ເຖິງມັນຊິໃຊ້ເວລາດົນກະຕາມ ຊ່າງຄຳບໍ່ເຄີຍຂັດ ຈັດໃຫ້ທຸກຄົນເນາະ. ເຂົ້າງານກັນຕໍ່ບາດນີ້. ແປງຜົມ ໜີບຜົມໃຫ້ລະອຽດ ໃຫ້ດ້ານຂ້າງເປັນດ້ານຂ້າງ ດ້ານເທິງເປັນດ້ານເທິງເນາະ. ແລ້ວຊ່າງຄຳຊິມາຂຶ້ນຊົງດ້ວຍເບີ 1.5 ເດີ. ຊ່າງຄຳນີ້ຖະໜັດຟັນລອງເນາະ ງານຫວີກະຕັດໄດ້ ແຕ່ວ່າບໍ່ຖະໜັດສ່ຳຟັນລອງເນາະ. ຕັດຜົມນີ້ກະບໍ່ມີຜິດບໍ່ມີຖືກເນາະ ແລ້ວແຕ່ຄວາມຖະໜັດຂອງຊ່າງ ວ່າຊິຕັດຟັນລອງ ຫຼືວ່າໃຊ້ຫວີ ຂໍແຕ່ວ່າງານອອກມາຖືກໃຈລູກຄ້າແລ້ວກະພໍເນາະ. ແຕ່ວ່າຊ່າງຄຳຊິໃຊ້ແບບປະສົມປະສານກັນເດີ ຂຶ້ນຊົງໂດຍຟັນລອງແລ້ວເກັບໂດຍຫວີ ປະສົມປະສານກັນໄປເນາະ. ຊ່າງຄຳຂຶ້ນຊົງດ້ວຍເບີ 1.5 ແລ້ວ ຊ່າງຄຳຊິມາເກັບຖານດ້ວຍເບີ 1 ເນາະ. ເວລາໄຖເບີ 1 ນີ້ ເຮົາຊິໄຖແຕ່ຕີນຜົມເລີຍເນາະ ໃຫ້ເຊື່ອມກັນກັບເບີ 1.5 ທີ່ເຮົາຂຶ້ນຊົງໄວ້. ໄຖແບບຢ້ຳໆເນາະ ແຕ່ວ່າໄຖແບບບໍ່ເຕັມໜ້າເດີ. ຊ່າງຄຳຊິງ່ຽງຂ້າງເຂົ້າໄປເນາະ ເພາະວ່າມັນຊິເຊື່ອມໄດ້ດີເນາະ ງ່ຽງຂ້າງເຂົ້າໄປ. ເບີ 1 ໄຖລະອຽດແລ້ວ ຊ່າງຄຳຊິມາກັນຂອບເນາະ. ກ່ອນຊິກັນເນາະ ຊ່າງຄຳກໍຊິມາຖາມກ່ອນເນາະ ໜ້າຜາກກັນບໍ່ ຈອນກັນບໍ່. ສຳລັບຊ່າງຄຳນີ້ຊິເອີ້ນເປັນຈອນເນາະ ແຕ່ວ່າລູກຄ້າບາງຄົນກໍເອີ້ນຜົມມີດ. ຊິເອີ້ນແນວໃດກໍໄດ້ເນາະ ຂໍແຕ່ວ່າໃຫ້ລູກຄ້າກັບຊ່າງນະເຂົ້າໃຈກັນ. ຈອນ ຫຼືວ່າຜົມມີດນີ້ກໍບໍ່ມີຫຍັງຫຼາຍເນາະ ມີແບບທຳມະດາກັບແຫຼມ. ທຳມະດາແບບໃດ ແຫຼມແບບໃດ ກະເບິ່ງຕາມຄລິບນີ້ເນາະ. ລູກຄ້າທ່ານນີ້ກະມັກແບບຈອນທຳມະດາເນາະ. ກະມີລູກຄ້າບາງຄົນເນາະ ຖາມວ່າ ຈອນແຫຼມກັບຈອນທຳມະດານີ້ໂຕໃດງາມ? ກະຕອບໄດ້ເລີຍວ່າ ຄຳວ່າງາມນີ້ເນາະ ມັນຂຶ້ນກັບຜູ້ມັກເດີ. ມັກແບບໃດກະຂໍໃຫ້ບອກເນາະ ຊ່າງຄຳຊິຈັດໃຫ້ແບບນັ້ນ. ແຕ່ຄຳວ່າເໝາະສົມເບາະ ຈອນທຳມະດານີ້ເໝາະກັບທຸກຄົນເນາະ ບໍ່ວ່າແຕ່ເດັກນ້ອຍຈົນຮອດຜູ້ເຖົ້າເນາະ. ສຳລັບຈອນແຫຼມນີ້ ຊ່າງຄຳຊິມັກກັນໃຫ້ແຕ່ໄວລຸ້ນເນາະ ໄວລຸ້ນເຂົາມັກກັນຈອນແຫຼມ. ຈອນແຫຼມ ຫຼືວ່າຈອນທຳມະດາ ເດັກນ້ອຍ ໄວລຸ້ນ ຜູ້ເຖົ້າ ກັນໄດ້ໝົດເດີທຸກຄົນ ຂຶ້ນກັບຜູ້ມັກເນາະ. ກັນຈອນແລ້ວ ເຮົາຊິມາເກັບຂອບຜົມໂດຍຫວີອີໂຕ້ໃຫຍ່ເນາະ. ຫວີນີ້ກະມີຫຼາຍແບບເນາະ ຫວີນີ້ກະຂຶ້ນກັບຜູ້ມັກເນາະ ແຕ່ວ່າຊ່າງຄຳນີ້ມັກໃຊ້ຫວີອີໂຕ້ໃຫຍ່ເນາະ ເພາະວ່າມັນເກັບຂອບຊົງໄດ້ດີເນາະ ຫວີອີໂຕ້ໃຫຍ່. ຊ່າງຄຳແນະນຳເດີ ຊ່າງໃໝ່ໆທີ່ກຳລັງຝຶກຮຽນໃຊ້ຫວີເນາະ. ເວລາໃຊ້ຫວີໃຫຍ່ນີ້ສຳບາຍໃຈເນາະ ບໍ່ຢ້ານຕົກຫວີ. ຊ່າງຄຳເຄີຍໃຊ້ຫວີນ້ອຍໄດ໋ ເກັບຊົງຕອນສະໄໝຮຽນ ເກັບໄປເກັບມາລະຕົກຫວີເນາະ ໂຫລາຍເລີຍ ໂຫລາຍແລ້ວແກ້ກໍບໍ່ໄດ້ອີກເນາະ ເພາະວ່າເຮົາເປັນຊ່າງໃໝ່ເດ້. ເພາະສະນັ້ນແລ້ວ ຊ່າງໃໝ່ຕ້ອງໃຊ້ຫວີອີໂຕ້ໃຫຍ່ນີ້ລອງເບິ່ງເດີ. ນີ້ຄືຄຳແນະນຳຊື່ໆເດີ. ເກັບຂອບຊົງດ້ວຍຫວີອີໂຕ້ໃຫຍ່ແລ້ວ, ຊ່າງຄຳຊິມາໄລ່ເງົາດ້ວຍເບີ 0.5 ເຊື່ອມເບີ 1 ເນາະ. ເວລາໄຖເຊື່ອມນີ້ກະ ຊ່າງຄຳຊິໄຖເຕັມໜ້າສະເພາະຈອນເນາະ, ແຕ່ວ່າເວລາເຊື່ອມເບີ 1 ນີ້ ຊ່າງຄຳຊິງ່ຽງຂ້າງເຂົ້າໄປເນາະ, ເພາະວ່າຈຸດເຊື່ອມມັນແຄບເນາະ, ຄັນເຮົາຊິໄຖເຕັມໜ້າແລ້ວມັນຊິເຊື່ອມຍາກໜ້ອຍໜຶ່ງເນາະ. ຖ້າເຮົາໃຊ້ວິທີງ່ຽງຂ້າງເຂົ້າໄປນີ້ ຈຸດດຳເລັກໆນ້ອຍໆນີ້ມັນຊິເຊື່ອມງ່າຍກວ່າເນາະ. ນີ້ເປັນເທັກນິກຂອງຊ່າງຄຳເນາະ, ລອງໄປໃຊ້ລອງເບິ່ງເດີ. ຄັນຕັດທຳມະດານີ້ສ່ຳນີ້ກໍພໍແລ້ວເນາະ, ແຕ່ວ່າຮ້ານຊ່າງຄຳບໍ່ທຳມະດາເນາະ. ຄວາມລະອຽດນີ້ບໍ່ເປັນສອງຮອງໃຜເນາະ. ຊ່າງຄຳຊິເອົາຫວີອີໂຕ້ນ້ອຍສີຂາວໂຕນີ້ເນາະ ມາເກັບລາຍລະອຽດ. ຫວີອີໂຕ້ນ້ອຍໂຕນີ້ ຊ່າງຄຳຊິມາເກັບລາຍລະອຽດຈຸດເລັກໆນ້ອຍໆເນາະ ທີ່ຫວີໃຫຍ່ເຂົ້າບໍ່ເຖິງ. ເວລາເກັບຫວີນ້ອຍນີ້ກໍ ເຮົາກໍຄ່ອຍໆເກັບໄປເນາະ. ເວລາເກັບລາຍລະອຽດນີ້ກໍ ເຮົາຊິປັບເປັນເບີ 0 ເກັບຈອນເນາະ ຜົມມີດນັ້ນແຫຼະ, ແລ້ວກໍປັບເປັນ 0.5 ເຊື່ອມອີກບາດໜຶ່ງ. ແລ້ວເກັບໄປເລື້ອຍໆເນາະ, ແນມຊ້າຍແນມຂວາ ສ່ອງແວ່ນໄປນຳເນາະ ເພື່ອຄວາມລະອຽດ. ເບື້ອງຂວາເຮົາກະເສັດເປັນທີ່ລຽບຮ້ອຍເນາະ. ກ່ອນຊິໄປຕັດດ້ານຫຼັງ ແລະກະດ້ານຂ້າງເບື້ອງຊ້າຍ, ຊ່າງຄຳກໍຊິເອົາເບີ 1.5 ເນາະ ມາເກັບລາຍລະອຽດຕື່ມເນາະ. ຕັດດ້ານຫຼັງກັບດ້ານຂ້າງເບື້ອງຊ້າຍນີ້ ຊ່າງຄຳຊິຕັດອອກເດີທຸກຄົນ, ເພາະວ່າຄລິບມັນຊິຍາວເກີນໄປເນາະ. ເພາະວ່າວິທີຕັດດ້ານຫຼັງກັບດ້ານຂ້າງເບື້ອງຊ້າຍນະ ເຮົາຊິຕັດຄືກັນເລີຍເນາະ. ຫຼັງຈາກຕັດດ້ານຊ້າຍ ດ້ານຂວາ ດ້ານຫຼັງແລ້ວ, ຊ່າງຄຳຊິມາເກັບລາຍລະອຽດຕື່ມດ້ວຍເບີ 1.5 ເນາະ ເພີ່ມຄວາມລະອຽດເຂົ້າໄປ. ຫຼັງຈາກດ້ານຂ້າງເສັດເປັນທີ່ລຽບຮ້ອຍເນາະ, ຊ່າງຄຳກໍຊິມາລົງມີດໂກນເນາະບາດນີ້. ກ່ອນຊິລົງມີດໂກນນີ້ ເຮົາຕ້ອງປ່ຽນໃບມີດໂກນທຸກເທື່ອເດີທຸກຄົນ. ເພາະວ່າຄວາມສະອາດນີ້ກໍເປັນທີ່ໜຶ່ງຄືກັນເດີ. ສຳລັບຮ້ານຊ່າງຄຳນີ້ ປ່ຽນໃບມີດໂກນທຸກຫົວ ກ່ອນຊິມາແທໃຫ້ລູກຄ້າເນາະ. ວິທີລົງມີດໂກນໃຫ້ລູກຄ້າກໍງ່າຍໆເນາະ. ວິທີຂອງຊ່າງຄຳ ແທຕາມກັນຂອບທີ່ເຮົາລົງໄວ້ນັ້ນແຫຼະເນາະ. ເວລາລົງມີດໂກນນີ້ເນາະ ເຮົາຊິແທຕັ້ງແຕ່ຫຼ່ຽມໜ້າຜາກຈົນເບິດທຸກບ່ອນເລີຍເນາະ, ມີຂົນເລັກຂົນນ້ອຍນີ້ແທອອກໃຫ້ເບິດເນາະ. ເວລາລົງມີດໂກນນີ້ໃຈເຢັນໆເດີ ອ້າຍນ້ອງຊ່າງໃໝ່ເຮົາ, ບໍ່ຕ້ອງພ້າວ ແລ້ວກໍໃຈຮ້ອນຫຼາຍເດີ, ຄ່ອຍໆຂວັດໆຄິດໆໄປເນາະ. ເພາະວ່າມີດໂກນເຮົາຄົມແຮງເນາະ, ຄັນພ້າວຫຼາຍນີ້ ມັນຊິເກີດເຫດການບາດເລືອດອອກໄດ້ເນາະ, ໂດຍສະເພາະຕຸ່ມສິວເນາະ. ສິວກັບມີດໂກນນີ້ມັນບໍ່ຄ່ອຍຖືກກັນເດີ, ເວລາມີດໂກນໄປປາດນີ້ ໂອ້ຍ ເລືອດແຕກທັນທີເລີຍເນາະ. ລົງມີດໂກນແລ້ວເນາະ ເຮົາກໍມາເກັບລາຍລະອຽດດ້ວຍກັນໄກຟັນປາ ຫຼືວ່າມີດສັບນັ້ນແຫຼະເນາະ. ຊ່າງຄຳຊິສັບຕັ້ງແຕ່ເບື້ອງຊ້າຍຈົນຮອດເບື້ອງຂວາເລີຍເນາະ, ສັບແບບອ້ອມຫົວເລີຍ. ສັບແລ້ວເຊັກເບິ່ງເນາະວ່າບ່ອນໃດທີ່ຍັງເຊື່ອມບໍ່ດີບໍ່ ອີ່ຫຍັງບໍ່ ແລ້ວກໍຖາມລູກຄ້າວ່າໂອເຄບໍ່ເນາະ. ລູກຄ້າວ່າໂອເຄ ຊ່າງກະໂອເຄເນາະ, ແລ້ວຊ່າງກະຊິມາອະນາໄມເນາະ, ທຳຄວາມສະອາດເສດຜົມເລັກໆນ້ອຍໆ, ປັດອອກໃຫ້ເບິດເນາະ, ຢ່າໃຫ້ເຫຼືອແມ້ແຕ່ເສັ້ນດຽວ. ຄວາມສະອາດນີ້ກະສຳຄັນເນາະ, ເວລາລູກຄ້າມາຕັດຜົມ ບາງຄົນກະໄດ້ເມືອອາບນ້ຳ, ບາງຄົນກະໄປວຽກຕໍ່ເນາະ, ເຮົາກະຕ້ອງປັດໃຫ້ລະອຽດເນາະ. ດ້ານຂ້າງແລ້ວ ເຮົາຊິມາຕໍ່ດ້ານເທິງກັນເລີຍເດີ ບາດນີ້ເດີ. ດ້ານເທິງນີ້ກະລູກຄ້າສັ່ງວ່າເປີ້ຍຂ້າງເນາະ, ເປີ້ຍແບບປ່ອຍນະ, ປ່ອຍແບບທຳມະດາ, ແຕ່ກະບໍ່ເຖິງແບບປັດເປເນາະ. ປັດເປນີ້ມັນຊິອອກແບບຂະເໝນໜ້ອຍໜຶ່ງ, ເພາະວ່າຕົ້ນສະບັບຂອງປັດເປກະມາຈາກຊົງຂະເໝນເນາະ. ໄວລຸ້ນຕັດຊົງຂະເໝນນີ້ ໂອ້ ໂຄດເທ່ໂຄດຫຼໍ່ເລີຍເນາະ. ມາເຂົ້າງານກັນຕໍ່ເນາະບາດນີ້. ຊ່າງຄຳກະສີດຜົມໃຫ້ມັນໝາດໆໜ້ອຍໜຶ່ງເນາະ, ບໍ່ເຖິງວ່າປຽກຈົນຢາດເນາະ, ເອົາແບບພໍດີພໍດີເນາະ. ບາດທີນີ້ຊ່າງຄຳຊິມາຊອຍຜົມດ້ານເທິງກ່ອນເດີ. ຊອຍແບບບໍ່ຄືໃຜ ແລະກະບໍ່ມີໃຜຄືເນາະ. ແຕ່ສຳລັບຊ່າງໃໝ່ເນາະ ເອົາໄປລອງໃຊ້ເບິ່ງເດີ ສູດຂອງຊ່າງຄຳ. ຊົງຫຍັງກະຢ່າເນາະ, ສຳລັບຊົງປ່ອຍລົງມາປົກໜ້າຜາກນີ້ ຊ່າງຄຳຕ້ອງມາຊອຍເອົາໄກລາຍທາງໜ້າກ່ອນເນາະ. ປ່ອຍຜົມລົງມານີ້ກະແລ້ວແຕ່ລູກຄ້າເນາະ ມັກປະມານໃດເນາະ, ລູກຄ້າສັ່ງມາ ຊ່າງຄຳກະຈັດໃຫ້ຕາມນັ້ນເນາະ. ວິທີຊອຍຂອງຊ່າງຄຳກະບໍ່ຕາຍໂຕເນາະ, ບາງທີຊ່າງຄຳກະຊອຍແບບຕັດຕົງເນາະ, ບາງທີກະຊອຍແບບຊິກແຊັກເນາະ. ສຳລັບຊອຍຕົງນີ້ ຊ່າງຄຳຊິຊອຍແບບຜົມທີ່ວ່າບາງເນາະ, ແຕ່ວ່າສຳລັບຜົມທີ່ວ່າເສັ້ນໜານີ້ ຊ່າງຄຳຊິຊອຍແບບຊິກແຊັກເອົາເນາະ. ເວລາເຮົາຊອຍຜົມ ຫຼືວ່າຕັດຜົມນີ້ເນາະ ເຮົາຕ້ອງສີດນ້ຳໃຫ້ປຽກໆໜ້ອຍໜຶ່ງເນາະ, ບໍ່ຖືວ່າປຽກຫຼາຍ. ເວລາຊອຍຜົມປຽກນີ້ເນາະ ມັນຊິລະອຽດກວ່າຜົມແຫ້ງເດີ. ຫຼັງຈາກເຮົາຊອຍດ້ານຂ້າງສັ້ນຍາວຖືກໃຈລູກຄ້າແລ້ວ ຊ່າງຄຳຊິມາແບ່ງຕັດທາງເທິງເນາະ ເປັນສາມສໍເດີ. ແລ້ວດຶງໄກດ໌ລາຍເສັ້ນທີໜຶ່ງລົງ ແລ້ວກະເສັ້ນທີສອງບໍ່ຕັດເນາະ, ຊ່າງຄຳຊິຕັດເສັ້ນທີສາມຂຶ້ນໄປຈົນຮອດຈອມຂວັນເນາະ, ຈົນສຸດຜົມເລີຍ. ເວລາຕັດນີ້ເນາະ ຄັນຕັດຖີ່ເທົ່າໃດແຮ່ງລະອຽດເນາະ. ຕັດສໍ້ກາງໄດ້ໄກດ໌ລາຍແລ້ວ ຊ່າງຄຳຊິມາຕັດດ້ານຂ້າງເດີ. ຕັດໃຫ້ມັນເປັນຄ້າຍແບບສີ່ຫຼ່ຽມເນາະ, ໂດຍເອົາສໍ້ກາງເປັນກຽນ ຫຼືວ່າເປັນໄກດ໌ລາຍເລີຍເນາະ. ເຮົາຊິຕັດຝັ່ງຊ້າຍ ຫຼືຝັ່ງຂວາກ່ອນກໍໄດ້ເດີ, ແລ້ວແຕ່ຖະໜັດເລີຍ. ເວລາຕັດນີ້ກໍຕັດຖີ່ແຮ່ງຖີ່ແຮ່ງລະອຽດເນາະ, ຕັດຜົມ. ຫຼັງຈາກຕັດລະອຽດທຸກສໍ້ແລ້ວເນາະ, ຊ່າງຄຳກໍຊິມາແບ່ງຜົມເນາະ, ແບ່ງເປີ້ຍໄປເບື້ອງຊ້າຍເດີ ເພາະວ່າລູກຄ້າເພິ່ນມັກເປີ້ຍໄປເບື້ອງຊ້າຍ. ແບ່ງໃຫ້ລະອຽດເລີຍເນາະ, ແບ່ງທາງເທິງໃຫ້ເປັນດ້ານເທິງເນາະ, ດ້ານຂ້າງໃຫ້ເປັນດ້ານຂ້າງ. ແລ້ວຊ່າງຄຳຊິມາໄດຜົມເນາະ ໃຫ້ມັນແຫ້ງເດີ. ວິທີໄດຂອງຊ່າງຄຳກໍງ່າຍໆເນາະ, ພຽງແຕ່ປັບຄວາມຮ້ອນຄວາມເຢັນ ສັບໄປສັບມາເນາະ ໃຫ້ຜົມມັນແຫ້ງ. ລອບແລກກະຊ່າງຄຳຊິປັບເປັນໄດລົມຮ້ອນເນາະ, ເປົ່າໄປຈັກພັກແລ້ວກະປ່ຽນເປັນລົມເຢັນເນາະ, ມັນຊິລັອກຊົງໃຫ້ຢູ່ເລີຍ. ຫຼັງຈາກໄດແຫ້ງເຂົ້າຊົງແລ້ວ ຊ່າງຄຳຊິມາສັບໃຫ້ມັນຟິວໜ້ອຍໜຶ່ງເນາະ. ໜາຖືຫຼາຍກະເບິ່ງບໍ່ງາມເນາະທຸກຄົນ. ວິທີສັບຂອງຊ່າງຄຳກໍງ່າຍໆເນາະ, ດຶງຂຶ້ນເປັນສໍເປັນສໍ ແລ້ວກະສັບ ແລ້ວກະຫວີລົງ ແລ້ວກະສັບແບບໃນຄລິບເລີຍເນາະທຸກຄົນ. ສັບແລ້ວຊ່າງຄຳຊິມາເປົ່າເສດຜົມທີ່ຕິດຢູ່ຕາມຜົມອອກໃຫ້ເບິດເນາະ, ແລ້ວຊ່າງຄຳກໍຊິເອົາຫວີຈັດຊົງໂຕນີ້ເນາະ ມາຫວີມາປາດເນາະ ໃຫ້ມັນເຂົ້າຊົງເດີ. ວິທີຫວີຂອງຊ່າງຄຳກໍຄືໃນຄລິບເລີຍເດີທຸກຄົນ. ເວລາລູກຄ້າສັ່ງເປີ້ຍໄປຂ້າງໃດ ຊ່າງຄຳກໍຫວີໄປຂ້າງນັ້ນເນາະ, ຈັບນັ້ນຈັບນີ້ ດຶງນັ້ນດຶງນີ້ເນາະ ໃຫ້ມັນເຂົ້າຊົງ ໃຫ້ມັນລະອຽດເນາະທຸກຄົນ. ຫຼັງຈາກຫວີເຂົ້າທີ່ເຂົ້າຊົງແລ້ວ ຊ່າງຄຳກໍຊິມາເກັບລາຍລະອຽດເນາະ ຕື່ມຜົມດ້ານຂ້າງທີ່ວ່າຊີ້ກະດູກເກເລເນາະ, ເກັບໃຫ້ລະອຽດໃຫ້ນຽນໝົດເນາະ. ຕັດຜົມແລ້ວຂໍໂຄສະນາແປັບໜຶ່ງເດີທຸກຄົນ. ຕອນນີ້ຂ້ອຍກຳລັງຫຼິ້ນເກມແບບວ່າແຈກໂປຣເມດ ຫຼິ້ນນຳກັນບໍ່? ນັ້ນແຫຼະ ແຕ່ນີ້ກະງ່າຍໆ ແບບເຂົ້າໄປຕິດຕາມຊ່ອງຢູທູບຂອງຂ້ອຍ ພິມເຂົ້າໄປວ່າຊ່າງຄຳຕັດຜົມຊາຍ ແລ້ວຂ້ອຍຊິມີໂພສໜຶ່ງທີ່ວ່າແຈກໂປຣເມດນີ້ແຫຼະ ແລ້ວເຂົ້າໄປຕິດຕາມ ແລ້ວກະຄອມເມັນ ແລະ ຜູ້ຕິດຕາມຂ້ອຍຮອດ 1000 ຄົນ ແລ້ວຂ້ອຍຊິມາຊຸມແຈກ. ແຕ່ສຳລັບຄົນທີ່ວ່າບໍ່ໄດ້ໃຊ້ໂປຣເມດ ມາຕັດຜົມຟຣີ ຄົນທີ່ບໍ່ໃຊ້ໂປຣເມດເນາະ ບໍ່ເອົາໂປຣເມດນີ້ ມາຕັດຜົມຟຣີ. ລາຄາໂປຣເມດນີ້ກໍຂ້ອຍຂາຍຢູ່ທີ່ 50 ແຕ່ວ່າຄັນຜູ້ໂຊກດີເນາະ ບໍ່ເອົາໂປຣເມດ ມາຕັດຜົມຟຣີສອງເທື່ອ. ປະມານນັ້ນ ໄປລອງຕິດຕາມ. ຕັດຜົມໃຫ້ນ້ອງຊາຍຄົນຫຼໍ່ຄົນນີ້ກະເສັດເປັນທີ່ລຽບຮ້ອຍເນາະ, ເພິ່ນສັ່ງມາລ່ອງຊົງກາງເດີ ທາງເທິງເປີຍຄາງແບບປ່ອຍໜ້ອຍໜຶ່ງເນາະ, ກະບໍ່ເຖິງວ່າປັດເປເດີ ປ່ອຍໜ້ອຍໜຶ່ງ. ຄັນປັດເປນີ້ມັນຊິຫຼໍ່ໂພດເນາະ ເພິ່ນວ່າ ຫຼໍ່ຄືຜູ້ບ່າວຂະເໝນນີ້ບໍ່ໄຫວເນາະ, ເພິ່ນວ່າຫຼໍ່ຄືຜູ້ບ່າວຂະເໝນນີ້ ຜູ້ສາວຊິຍາດກັນເນາະ, ສ່ຳນີ້ກະຫຼໍ່ພໍແຮງລະ. ເອົາ ແອັກຊັນ ໄປເບິ່ງກ່ອນຕັດກັບຫຼັງຕັດເນາະ ວ່າຊິເປັນແນວໃດ. ນີ້ຄືກ່ອນຍັງບໍ່ທັນຕັດເນາະທຸກຄົນ, ໄປເບິ່ງຫຼັງຕັດກັນເລີຍທຸກຄົນ ໄປກັນ. ນີ້ເປັນຈັ່ງໃດທຸກຄົນ ຜູ້ບ່າວອາດສະພອນເດີທຸກຄົນເດີ. ຫຼໍ່ຢູ່ບໍ່ທຸກຄົນ? ຊ່າງຄຳຈັດໃຫ້ຊົງນີ້ທຸກຄົນ. ຊົງນີ້ກະດ້ານຂ້າງນີ້ຊິເປັນລ່ອງຊົງກາງເດີທຸກຄົນ, ດ້ານເທິງນີ້ກະຊິເປັນເປີ້ຍຂ້າງເນາະ ແບບປ່ອຍທຳມະດາເດີ. ຄລິບນີ້ກະຈົບເປັນພຽງເທົ່ານີ້ເດີທຸກຄົນ. ຝາກກົດໄລ ກົດຕິດຕາມ ກົດແຊ ກົດຄອມເມັນຫຍອກຊ່າງຄຳແດ່ເດີທຸກຄົນ ເພື່ອເປັນກຳລັງໃຈໃຫ້ຊ່າງຄຳເຮັດຄລິບຕໍ່ໄປເດີ. ຫາກວ່າຢາກໃຫ້ຊ່າງຄຳຕັດຊົງໃດນີ້ ຄອມເມັນມາເດີທຸກຄົນ, ດຽວຊ່າງຄຳຊິຕັດໃຫ້ເບິ່ງ. ບາຍບາຍເດີທຸກຄົນ.